ຮຽບຮ້ອຍແລ້ວ. ຈັງຫວະນີ້ເບິ່ງໄປໃນມິນິແມັບເຫັນອາຟາເລືອດໜ້ອຍ ກໍເລີຍໃສ່ເກຍໝາຍ່າງຂຶ້ນມາແລ້ວເປີດອັນຕິ ຍິງເມັດໜຶ່ງສອງເມັດແລ້ວຕາຍ. ຈັງຫວະນີ້ຍິງມິຍະແລ້ວກົ້ມ ຍິງມິຍະໃສ່ພຽງສອງເມັດ. ສະບາຍດີທຸກຄົນ, ມື້ນີ້ເຮົາກໍມາຢູ່ກັບເກມໂມບາຍລີເຈນອີກເຊັ່ນເຄີຍ. ສ່ວນຊິໄດ້ດາວຫຼືເສຍດາວ ໄປຕິດຕາມຮັບຊົມພ້ອມກັນເລີຍ. ຕັດເກມເຂົ້າມາທຳອິດ ເຮົາກໍເກີດມາແລ້ວກໍລົງມາຕາມເລນທອງຂອງຕົວເອງເນາະ ໂດຍມີອ້າຍໄທກ່ຽວເປັນແທ່ງຄຸ້ມກັນເຮົາ. ຈັງຫວະນີ້ລົງມາກໍຍິງຕອດຮານາບິໄປຈັກເມັດສອງເມັດ ພໍຫອມປາກຫອມຄໍກັນເນາະ. ຊ່ວງຕົ້ນເກມກໍບໍ່ມີຫຍັງຫຼາຍ ກໍຍິງເລັກໆນ້ອຍໆ ແລ້ວກໍຟາມຄລິບຟາມຫຍັງ ເກັບເງິນເກັບຄຳເພື່ອໃຫ້ໄດ້ເຄື່ອງ. ຊ່ວງໄລຍະຕົ້ນເກມກໍຈະບໍ່ມີຫຍັງຫຼາຍເນາະ ກໍຄືວ່າແຫຼະ ເຮົາເປັນສາຍນັກຍິງ ຕົ້ນເກມກໍພະຍາຍາມບໍ່ຕ້ອງບວກຫຼາຍ ເຮົາກໍພະຍາຍາມຟາມຫາເງິນຫາຫຍັງກ່ອນ. ແຕ່ວ່າຈັງຫວະນີ້ມິຍະກັບຮານາບິເຂົາຄືຊິມີປະເດັນເນາະ ເພາະວ່າມານີ້ເຮົາກໍຍິງຕອດໄປຈັກເມັດສອງເມັດ ແລ້ວຈັງຫວະນີ້ຮານາບິຍິງຕອດໄປອີກເມັດໜຶ່ງ ກໍບໍ່ຕາຍເນາະ. ແລ້ວນານາມາແຕ່ໃສ ໂຍນແມວມາ ແມວເຂົ້າມິຍະກໍເລີຍຍິງ ເຮົາກໍເລີຍຟິກເກີໜີ. ຈັງຫວະນີ້ບໍ່ຕາຍແລ້ວ ເຂົ້າໄປຍິງນານາອີກເມັດໜຶ່ງ ແຄ້ນເນາະ ມັນເຮັດຂ້ອຍເກືອບຕາຍ. ແລ້ວຈັງຫວະນີ້ກໍບໍ່ມີຫຍັງ ໄທກ່ຽວກໍປະເດັນ ເຂົາບໍ່ຟິກເກີໄປ ຮຸບມິຍະອອກມາແລ້ວຍິງ ຍິງເຕະມິຍະ ແລ້ວກໍຍິງ ຍິງອີກເມັດໜຶ່ງ ແລ້ວຍິງ ເຮົາກໍໄດ້ເຟີດບັດແລກມາເປັນຂອງເຮົາເນາະ. ຈັງຫວະນີ້ກໍຄືຊິບໍ່ມີຫຍັງ ເພາະວ່າຂ້ອຍກໍຢ້ານຕາຍ. ຫຼັງຈາກເຄຍຄລິບແລ້ວກັບປ້ອມ ຍ່າງກັບມາເລນຂອງຕົວເອງ ແລ້ວເຫັນເຂົາຕີປູ ລາດປູ ແລ້ວປູໂຕນີ້ກໍເປັນຂອງເຮົາ ແລ້ວກໍກັບມາຟາມຄລິບອີກຄືເກົ່າຄືເດີມເນາະ. ຈັງຫວະນີ້ໄທກ່ຽວໄຖຄລິບເຂົ້າໄປ ແລ້ວເຮົາກໍພະຍາຍາມຍິງຄລິບຊ່ວຍ ແລ້ວຈັງຫວະນີ້ກໍເຂົ້າໄປຍິງປ້ອມ ເພື່ອຫາເງິນໃນປ້ອມ ແລ້ວໄທກ່ຽວໄປເຊັກພຸ້ມ ແລ້ວມີອາຟາໂດດອອກມາແຕ່ໃສ. ຈັງຫວະນີ້ຂ້ອຍກໍຕາຍເປັນທີ່ຮຽບຮ້ອຍ. ຕັດມາຈັງຫວະນີ້ ຂ້ອຍກໍໄດ້ເກີດ ແລ້ວກໍຍ່າງລົງມາຕາມເລນຂອງຕົວເອງ ເພື່ອມາເສີມໄທກ່ຽວເນາະ. ຈັງຫວະນີ້ກໍມາຍິງ ແລ້ວເຫັນເຂົາຕີປູ ລາດປູໄດ້ ແລ້ວປູໂຕນີ້ກໍໄດ້ຕົກເປັນຂອງເຮົາ ໂດຍມີໄທກ່ຽວຄຸ້ມກັນຄືເກົ່າແລ້ວ. ແລ້ວຈັງຫວະນີ້ໂກເຊັນຍ່າງເຂົ້າມາແລ້ວເຫັນມິຍະເລືອດໜ້ອຍຈັ່ງຊີ້ ຊິເອົາຄາປ້ອມເລີຍ ແລ້ວຊິໄດ້ຫຼືບໍ່? ແລ້ວຈາກນັ້ນກໍເກັບທາງມິຍະເປັນທີ່ຮຽບຮ້ອຍ. ແລ້ວຈັງຫວະນີ້ເຮົາກໍມາເຄຍຄລິບເປັນປົກກະຕິຄືເກົ່າເນາະ. ຫຼັງຈາກເຄຍຄລິບແລ້ວ ແລ້ວເຮົາກໍມາທີ່ເລນກາງ ມາດັກພຸ້ມຢູ່ ແລ້ວເບິ່ງໃນມິນິແມັບເຫັນມິຍະກຳລັງຍ່າງລົງມາ. ຈັງຫວະນີ້ດັກຢູ່ ແລ້ວມິຍະກໍຍ່າງມາ ແລ້ວຍິງ ຍິງ ຍິງ ເຕະ ຍິງ ແລ້ວມິຍະຫາຍໂຕ ຍິງ ຫາຍໂຕ ຍິງ. ແລ້ວຈັງຫວະນີ້ເຮົາກໍໄດ້ມິຍະມາອີກໜຶ່ງຄິວ ເປັນຄິວທີສອງຂອງເຮົາເນາະ. ຈັງຫວະນີ້ກໍມາເຄຍຄລິບເລນກາງ ແລ້ວກໍຍ່າງກັບໄປເລນຂອງຕົວເອງ ໄປເຄຍຄລິບ ແລ້ວຮານາບິດັກພຸ້ມ ອອກມາແຕ່ປ່າແລ້ວຍິງ ຍິງຟິກເກີ ຍັງມີ 2 ວິ. ຈັງຫວະນີ້ຟິກເກີໄດ້ແລ້ວ ຟິກເກີ ຈາກນັ້ນກໍຕາຍ. ຕັດມາຈັງຫວະນີ້ເຮົາໄດ້ເກີດແລ້ວຍ່າງລົງມາ ແລ້ວເບິ່ງໄປໃນແມັບເຫັນເຂົາລຸມປະຊາທັນໄທກ່ຽວເຮົາ ແລ້ວກໍຕາຍເປັນທີ່ຮຽບຮ້ອຍແລ້ວ. ເຮົາກໍພະຍາຍາມມາກັນປ້ອມ ແຕ່ວ່າຝັ່ງກົງກັນຂ້າມມີສາມໂຕ ແລ້ວອາຟາໂດດເຂົ້າມາຈັງຫວະນີ້ ແຕ່ບໍ່ຖືກເນາະ. ຈັງຫວະນີ້ເຮົາກໍພະຍາຍາມຍິງແລ້ວກັນປ້ອມໄວ້ໃຫ້ໄດ້ ແລ້ວກໍບໍ່ມີຫຍັງຫຼາຍ ເຫັນເຂົາຕີປູອີກ ວາຊິລາເຕະ ຍິງໄປທາງໃດອີກ. ຈັງຫວະນີ້ປູກໍຕົກເປັນຂອງຄົນອື່ນແລ້ວ. ຕັດມາເລນກາງ ຈັງຫວະນີ້ກຳລັງນົວເນຍກັນຍັບເລີຍ ເຕະຍິງແລ້ວກໍມິຍະຫາຍໄປແລ້ວ ຮານາບິເຂົ້າມາແທນ. ຈັງຫວະນີ້ເຮົາພະຍາຍາມຖອຍ ເພາະວ່າມັນບໍ່ໜ້າຈະຕາຍແລ້ວ ເປີດເກາະ ແລ້ວເຮົາກໍເປີດອັນຕິຍັດໄປ ບໍ່ຕາຍແລ້ວ. ແລ້ວຈັງຫວະນີ້ເຮົາຍ່າງຂຶ້ນໄປເພື່ອຊິຍິງເກັບຄິວຮານາບິ ແຕ່ບໍ່ໄດ້ ຍິງໄປຖືກມິຍະເມັດໜຶ່ງ. ແລ້ວຈັງຫວະນີ້ລົງມາເຄຍຄລິບເລນຂອງເຮົາເນາະ. ຈັງຫວະນີ້ກໍມາຍິງປູ ແລ້ວກໍກຳລັງຊິຍ່າງໄປຍິງຮານາບິ ແລ້ວນານາດັກພຸ້ມ. ຈັງຫວະນີ້ຍິງ ຍິງ ຍິງແລ້ວຟິກເກີໜີ ແລ້ວກໍໜີ. ຈັງຫວະນີ້ນານາບໍ່ຍອມ ພະຍາຍາມນຳມາ ແລ້ວກໍຈັງຫວະນີ້ເຫັນແວບໆ ຍິງ ເຕະ ຍິງ ແລ້ວກໍເປັນແມວເປັນທີ່ຮຽບຮ້ອຍ ແລ້ວເປີດອັນຕິ ແລ້ວໄປສ່ອງຮານາບິເພື່ອ ປືນຫ່ານີ້ຄືບໍ່ສ່ອງນານາເນາະ ໄປສ່ອງຮານາບິເຮັດຫຍັງ? ຖ້າສ່ອງນານາມັນໜ້າຈະຕາຍ. ຈັງຫວະນີ້ກໍບໍ່ມີຫຍັງຫຼາຍ ກໍມາເຄຍຄລິບເລນຂອງເຮົາຄື ແລ້ວຈັງຫວະນີ້ໄທກ່ຽວມາດັກພຸ້ມ ແລ້ວເຫັນແວບໆມາແບບນີ້ ຂ້ອຍກໍຖອຍ ໜ້າຈະເປັນອາຟາເນາະ. ແລ້ວປາກົດວ່າເປັນອາຟາແທ້ໆ ມາພ້ອມກັບໂຟວຽດ ແລະ ມິຍະສາມໂຕ. ຈັງຫວະນີ້ທາງເຂົາພະຍາຍາມຊິດັນປ້ອມ ແຕ່ວ່າຄລິບໝົດ. ອີກຢ່າງໜຶ່ງກໍມີແທ່ງເຮົາຢູ່ ເຂົາກໍເລີຍບໍ່ກ້າເຂົ້າ. ຈັງຫວະນີ້ກໍມາເຄຍຄລິບຄື ຄືເກົ່າຄືເດີມແລ້ວ ເປີດອັນຕິມາຈັງຫວະນີ້ ນານາດັກພຸ້ມ ແຕ່ເມື່ອກີ້ຍັງບໍ່ກັບ ເຮົາກໍເລີຍຈັດການສົ່ງນານາກັບບໍ່ແບບບໍ່ຕ້ອງວາບກັນເລີຍ. ແລ້ວຈັງຫວະນີ້ເຮົາຕັດມາເລນກາງ ກຳລັງເຄຍຄລິບຢູ່ ແຕ່ເຫັນບອນລອດເກີດນັ້ນ ເຂົາກຳລັງຊັດກັນຍັບເລີຍ ເຮົາກໍຍ່າງລົງມາຍິງຟຣີສະເພາະ. ແລ້ວຈັງຫວະນີ້ນົວກັນຍັບແລ້ວ ເຮົາຍິງໄດ້ມາໜຶ່ງຄິວເປັນຂອງໂຟວຽດ ແລ້ວຈັງຫວະນີ້ໂກເຊັດເປີດໄດ້ງາມ ແລ້ວກໍຍິງມາໄດ້ອີກ ມີຢາອີກໜຶ່ງຄິວ. ແລ້ວຫຼັງຈາກໝົດໄຟກັນແລ້ວ ເຮົາກໍພະຍາຍາມຍ່າງຂຶ້ນມາເພື່ອຊ່ວຍຈູລຽນຕີປ້ອມຕີຄລິບຫຍັງເນາະ. ຕອນນີ້ກໍບໍ່ມີຫຍັງຫຼາຍ ເຮົາກໍພະຍາຍາມເຄຍຄລິບເພື່ອເກັບເງິນ ເບິ່ງຕາມສະກໍແລ້ວ ທາງເຮົາໜ້າຈະໄດ້ປຽບ. ຈັງຫວະນີ້ເຮົາກໍຂຶ້ນມາເຄຍເລນເທິງ ແລ້ວກໍມາຍິງຄລິບວ່າຊິດັກຍິງຮານາບິ ແຕ່ວ່າມັນໜ້າຈະຮູ້ຫຼືບໍ່ຫຍັງ ມັນບໍ່ເຂົ້າມາ. ແລ້ວເບິ່ງໄປໃນມິນິແມັບ ຈັງຫວະນີ້ເລນກາງເຂົາໜ້າຈະຊັດກັນຍັບແລ້ວ ເຮົາກໍອ້ອມອອກມາເພື່ອຈະໄປເຕີມໄຟເນາະ. ຈັງຫວະນີ້ເຮົາກໍຍ່າງລົງມາແລ້ວຍິງມີຢາໄປເຄິ່ງຫຼອດ ແລ້ວກໍຈັງຫວະນີ້ຊັດກັນຍັບເລີຍ. ແລ້ວເຮົາກໍຢືນຍິງຟຣີ ແລ້ວໄດ້ທາງດ້ານໂຟວຽດມາໜຶ່ງຄິວ ແລ້ວກໍກົ້ມໄປຍິງວ່າຊິຍິງຮານາບິ ແຕ່ໄປຖືກນານາອີກ ເປີດອັນຕິ ແລ້ວນານາມາບັງຟິກເກີຍິງກໍບໍ່ຕາຍ. ຈັງຫວະນີ້ເຮົາກໍຍ່າງອ້ອມລົງມາທາງເລນໃຕ້ ຂຶ້ນມາເພື່ອຈະຍິງທັກທາຍສະບາຍດີຝັ່ງກົງກັນຂ້າມອີກຈັກເມັດສອງເມັດ ແຕ່ວ່າບໍ່ມີໃຜລົງມາ. ແລ້ວເບິ່ງໃນມິນິແມັບເຫັນຮານາບິແວບໆວ່າຊິຍິງ ແຕ່ໂກເຊັນເປີດອັນຕິເກັບໄປໄດ້ກ່ອນ. ຈັງຫວະນີ້ເຮົາກໍລົງມາເຄຍຄລິບເລນຂອງຕົວເອງ ໂດຍມີທາມັດ ຫຼືວ່າລາມັດມາຄຸມກັນ ແລ້ວເຫັນມີຢາຈັງຫວະນີ້ຍິງ ແລ້ວເປີດອັນຕິຍິງ ແລ້ວເປັນທາງດ້ານນານາທີ່ຖິ້ມແມວມາໃສ່ເຮົາ. ຖ້າອັນຕິເຮົາຖືກອີກເມັດໜຶ່ງ ມີຢາໜ້າຈະຕາຍ ແຕ່ກໍບໍ່ຕາຍ. ຈັງຫວະນີ້ກໍມາພະຍາຍາມລາດບັບແດງ ແຕ່ທາງເຂົາກໍມາເສີມແລ້ວກັນປ້ອມ ແລ້ວຍິງທັກທາຍນານາໄປເມັດສອງເມັດ. ແລ້ວໂກເຊັນຈັງຫວະນີ້ເຂົ້າໄປເກັບຮານາບິບໍ່ໄດ້ ເຮົາເຂົ້າໄປຍິງອີກເມັດໜຶ່ງກໍ ເຮົາກໍໄດ້ມາອີກໜຶ່ງຄິວ. ແລ້ວຈັງຫວະນີ້ມີປະເດັນ ອາຟາຍ່າງມາແລ້ວຍົກໄປທາງພຸ້ນ ດີທີ່ບໍ່ຍົກມາທາງເຮົາ. ແລ້ວຈັງຫວະນີ້ທາງເຂົາສາມໂຕມາລຸມທາງທາມັດເຮົາ ແລ້ວປ່ອຍໃຫ້ທາມັດຕາຍ. ນັກຍິງຂໍໂຕໜີກ່ອນ. ແລ້ວທາງເຮົາກັບໄທກຽວມາຍິງກະຫຼ່ຳປີ ແລ້ວມາດັກປາ ແລ້ວເຫັນແວບໆແບບນີ້ ສາມໂຕລົງມາຍິງທັກທາຍເມັດໜຶ່ງ ແລ້ວຍ່າງອ້ອມມາເພື່ອເຄຍຄລິບກັນປ້ອມໃຫ້ໄດ້. ແລ້ວມີຢາຫາຍໂຕມາແບບນີ້ ຂ້ອຍບໍ່ຢູ່ແລ້ວ ເສຍສະຫຼະປ້ອມໜຶ່ງປ້ອມເພື່ອໜີເອົາໂຕລອດ. ແລ້ວນານາເປີດອັນຕິມາ ກໍເລີຍຟິກເກີໜີ ແລ້ວພະຍາຍາມມາເຄຍປ້ອມອີກ. ແລ້ວຕັດມາຈັງຫວະນີ້ ໂກເຊັນກັບຈູລຽນຕີລອດໄດ້ແລ້ວເນາະ. ແລ້ວເຮົາກໍຍິງທັກທາຍຮານາບິໄປເມັດໜຶ່ງ ແລ້ວໂກເຊັນເຂົ້າໄປເກັບຮານາບິອອກມາໄດ້ອີກໜຶ່ງຄິວ. ແລ້ວຈັງຫວະນີ້ເຮົາກໍກົ້ມມາ ແລ້ວກໍຍິງໄດ້ໂຟວຽດມາອີກໜຶ່ງຄິວ. ແລ້ວເຫັນນານາແວບໆ ຍິງອີກເມັດໜຶ່ງ ສອງເມັດ ແລ້ວມັນໜີໄປ ເປີດອັນຕິ ຍິງໄປອີກໜຶ່ງ ສອງ ສາມ ມັນໜ້າຈະເປັນແມວໜີເນາະ ມັນຍັງບໍ່ຕາຍ. ຈັງຫວະນີ້ເຮົາກໍອອກມາເບິ່ງໄປເລນກາງ ແຕ່ວ່າເຂົາໜ້າຈະກັນລອດຢູ່. ແລ້ວເຫັນຮານາບິຢູ່ເລນເທິງວ່າຊິໄປຍິງທັກທາຍ ແລ້ວກໍຍິງຖືກມີຢາ. ແລ້ວຈັງຫວະນີ້ມີຢາຫາຍໂຕມາເພື່ອເປີດອັນຕິໃສ່ເຮົາ ແລ້ວຮານາບິເຂົ້າມາແບບນີ້ ນານາເຂົ້າມາຕື່ມແລ້ວເປີດອັນຕິ ຈາກນັ້ນເຮົາກໍຕາຍ. ຕັດມາຈັງຫວະນີ້ເຮົາໄດ້ເກີດໃໝ່ແລ້ວ ຮານາບິມາດັນປ້ອມເຮົາແຕກ ຍິງໄປເມັດໜຶ່ງ ແຮງເຕະ ຍິງສອງເມັດ ແລ້ວເປີດອັນຕິ ບໍ່ໜ້າຈະຕາຍເນາະ ຍິງພໍໃຫ້ທາງພຸ້ນເຈັບຊື່ໆ. ແລ້ວຈັງຫວະນີ້ໄທກຽວສັ່ງລວບລວມເນາະ ໜ້າຈະດັນບໍ່ ແລ້ວໄທກຽວຟິກເກີໄປຮຸບງາມ ແຕ່ວ່າບໍ່ມີໃຜຕາມ ມີແຕ່ນັກຍິງມາເຕີມໂຕດຽວ ແລ້ວກໍທາງອື່ນກໍເລີຍເຂົ້າມາ ແລ້ວເຮົາກໍຍິງໂຟວຽດໄປອີກໜຶ່ງຄິວ ແລ້ວຍິງຮານາບິອີກໜຶ່ງຄິວ ແລ້ວຈັງຫວະນີ້ຟິກເກີນີ້ ແລ້ວທາມັດກໍໄດ້ເຂົ້າໄປ ແລ້ວເຮົາກໍເຂົ້າໄປຍິງຮານາບິມາອີກໜຶ່ງຄິວ ເລືອດເຄິ່ງຫຼອດນີ້ ທ້າຍເກມມາແບບນີ້ ຍິງເມັດດຽວກໍຕາຍແລ້ວ. ນານາຈັ່ງໃດຍ່າງອອກມາເຮັດຫຍັງ ແລ້ວກົ້ມຍິງອີກເມັດໜຶ່ງ ນານາກໍຕາຍເປັນທີ່ຮຽບຮ້ອຍແລ້ວ. ຈັງຫວະນີ້ເບິ່ງໄປໃນມິນິແມັບ ເຫັນອາຟາເລືອດໜ້ອຍ ກໍເລີຍໃສ່ເກຍມາຍ່າງຂຶ້ນມາ ແລ້ວເປີດອັນຕິ ຍິງເມັດໜຶ່ງສອງເມັດແລ້ວຕາຍ. ຈັງຫວະນີ້ຍິງມີຢາແລ້ວກົ້ມຍິງມີຢາໃສ່ພຽງສອງເມັດເທົ່ານັ້ນ ຕາຍເລີຍ. ຈັງຫວະນີ້ຝັ່ງກົງກັນຂ້າມໄດ້ຕາຍໝົດຕີ້ແລ້ວເນາະ ທາງເຮົາຍັງມີເຖິງສີ່ໂຕແລ້ວ. ຈັງຫວະນີ້ກໍບໍ່ມີຫຍັງຫຼາຍ ດັນປ້ອມຈົບເກມແລ້ວ. ຝັ່ງທີ່ຊະນະໃນເກມນີ້ກໍໄດ້ຕົກເປັນຂອງເຮົາ ແລ້ວ MVP ເກມນີ້ກໍຕົກເປັນຂອງເຮົາແທ້ໆ. ຖ້າໃຜເບິ່ງມາຮອດຕອນນີ້ ກະລຸນາກົດໃຈເພື່ອເປັນກຳລັງໃຈໃນການຕັດຄລິບຕໍ່ໄປ.